ຕອນນີ້ກະລຽບຮ້ອຍນີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ ແລະກະສຳລັບມື້ນີ້ແມ່ນຂ້ອຍຊິພາທຸກຄົນເບິ່ງ ເຮົາຊິໄປຕັດໄມ້ ແລະກະຊິມາເຮັດຮ້ານເຈາະນ້ຳຕາວເນາະ ເພາະວ່າມື້ນີ້ກະມີທັງນ້ອງຢູໄປຫຍັບ ແລ້ວກະພໍ່ເຮົາຊິໄປຕັດໄມ້ເນາະ ເຮົາຊິເຮັດທາງບ່ອນເຮົາຊິຂຶ້ນໄປເຈາະນ້ຳຕາວເນາະ ຕັດໄມ້ ຫຼັງຈາກເຮົາຕັດໄມ້ລຽບຮ້ອຍ ເຮົາຂັດທາງບ່ອນເຮົາຂຶ້ນເນາະ ເຮົາກະຊິເຈາະນ້ຳຕາວເລີຍ ແລ້ວກະຊິພາທຸກຄົນໄປເບິ່ງເລີຍເນາະ ຕົ້ນນ້ຳຕາວວ່າເປັນແບບໃດລັກສະນະ ເພາະວ່າມີ FC ບາງຄົນວ່າຢາກໃຫ້ບ່າວຍືງຖ່າຍເນາະ ຕົ້ນນ້ຳຕາວຫັ້ນ ກົກນ້ຳຕາວຫັ້ນເນາະ ກະເລີຍມື້ນີ້ແຫຼະມີໂອກາດ ນ້ອງຊາຍ ແລ້ວກະຫຍັບພໍ່ເຮົາຊິໄປເຈາະ ກະເລີຍຊິລອງໄປຖ່າຍເລີຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ໂອເຄ ບາດນີ້ເຮົາຊິກຽມໄປເລີຍເນາະ ຈັກໜ້ອຍເນາະ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆ. ຕອນນີ້ເຮົາຍ່າງກະໃກ້ຊິຮອດຕົ້ນຕາວ ຫຼືວ່າກົກນ້ຳຕາວເນາະ ນີ້ທາງພຸ້ນເລີຍ ພໍ່ຍ່າງໄປກ່ອນລະ. ນີ້ ອັນນີ້ແມ່ນໝາກຈັນພີ່ນ້ອງ ນີ້ ມີໄດ໋ ໂຕໜູໂຕຫຍັງກິນນີ້ ກະແຕນະ ນີ້ ນີ້ທຸກຄົນເບິ່ງ ກະຮອກກະແຕກິນ ນີ້ແຫຼະ ກົກນ້ຳຕາວ ແຕ່ໂຕນີ້ນີ້ມັນສຸດແລ້ວ ເຮົາເຈາະ ນີ້ ໜ້າໂຕນີ້ແຫຼະ ອັນນີ້ກົກໜຶ່ງອີກ ເຮົາຊິເຮັດຄັນໄດຂຶ້ນມາເຈາະ. ໂອ້ ກະຮອກກະແຕນີ້ ນີ້ເຮົາເກັບເອົາເມືອບ້ານ ເມຍວ່າຄັນມານີ້ນີ້ໃຫ້ເກັບໝາກຈັນນີ້ ນີ້ ພຸ້ນ ຢູ່ບ່ອນກົກມັນບໍ່ມີແລ້ວ ເບິດ ມັນຫຼົ່ນເລີຍ ມີແຕ່ເຮົາເລັມເກັບແຖວລຸ່ມນີ້ ແຖວພື້ນດິນນີ້ ກະຮອກກະແຕກິນເບິດ. ນີ້ ຕອນນີ້ເຮົາຫາເກັບໝາກຈັນກ່ອນນີ້ ພໍ່ກະເກັບໝາກຈັນ ພຸ້ນແຫຼະ ຕົ້ນໝາກຈັນ ແຖວເທິງກະແມ່ນກົກນ້ຳຕາວຄືກັນ. ນີ້ ກົກໂຕນີ້ແຫຼະ ເຮົາຊິເຮັດກ່ອນນີ້ ຕັດໄມ້ມາຂັດຮ່າງຢູ່ເທິງເລີຍ ຂັດບ່ອນເຮົາຂຶ້ນມາຢຽບມາເຈາະເນາະ. ສູງເດ້ກົກນີ້ ບໍ່ມີກົກໂຕຕ່ຳໂຕງ່າຍນີ້ ຍາກສຸດນີ້. ຕ້ອງໄດ້ຕັດໄມ້ໃຫຍ່ໆ ຍາວໆ. ຕອນນີ້ເຮົາກະເລີ່ມຕັດໄມ້ແລ້ວ. ພ້າມີແຕ່ສອງດວງ ຖື ຈົບ. ຕອນນີ້ກະລຽບຮ້ອຍ ຕົ້ນອັນນີ້ເນາະ ຕົ້ນທຳອິດນີ້ ເຮົາກະເຮັດໄວ້ສ່ຳນີ້ແຫຼະ ແຕ່ວ່າຍັງບໍ່ທັນໄດ້ສຳເລັດດີ ເພາະວ່າບ່ອນເຮົາຫ້າງ ເຮົາຂຶ້ນຢຽບຫັ້ນ ຍັງບໍ່ທັນໄດ້ມັດ ບໍ່ທັນໄດ້ເຮັດເນາະ ເພາະວ່າເຫຼັກລວດເຮົາບໍ່ໄດ້ຖືມາ ມີແຕ່ເຮົາຈະເຮັດຫ້າງຂຶ້ນຊື່ໆນີ້ ເຮົາມັດກັບເຊືອກທຳມະດາ ມີແຕ່ມື້ໜ້າອີກ ເອົາເຫຼັກລວດມາ ແລ້ວກະຈຶ່ງມາມັດຢູ່ເທິງຫັ້ນ ມີແຕ່ເຮົາຊິໄປເຮັດຕໍ່ຕົ້ນໃໝ່ອີກ ຕົ້ນອັນນີ້ເຮົາກະເຮັດສ່ຳນີ້ແຫຼະ ພຸ້ນ ທາງນັ້ນ. ກົກອັນນີ້ນີ້ ເຮົາຈະເຮັດຫ້າງອີກຢູ່ເທິງ ຈະໃສ່ຮາວນີ້ ລະມັດໃສ່. ຕອນນີ້ກະລຽບຮ້ອຍນີ້ ເຮົາມັດຫ້າງໄວ້ເນາະ. ອັນນີ້ແມ່ນກົກທີສາມ ຫຼືວ່າຕົ້ນທີສາມເນາະ ເຮັດຫ້າງກະລຽບຮ້ອຍ ເຮັດໄວ້ນີ້ ຫຼືວ່າຄັນໄດບ່ອນເຮົາຢຽບນີ້ ເຮັດໄວ້ລຽບຮ້ອຍ ເຫຼືອຕົ້ນສຸດທ້າຍພີ່ນ້ອງ ພຸ້ນ ຕົ້ນສຸດທ້າຍ ກົກສຸດທ້າຍນີ້ຮະ. ຕົວນີ້ກະຕົ້ນທີສາມ ຕົ້ນທີສີ່ສຸດທ້າຍນະພີ່ນ້ອງ ນີ້ ຄັນໄດຂຶ້ນນະ ເຮົາກະເຮັດປະມານນີ້ແຫຼະພີ່ນ້ອງເນາະ. ຕອນນີ້ເຮົາກະເລີ່ມເຈາະແລ້ວ ຫຼັງຈາກສຳເລັດເຮົາເຮັດຄັນໄດຂຶ້ນເນາະ ຄັນໄດແບບນີ້ແຫຼະນີ້ ບັດນີ້ເຮົາຈະເລີ່ມເຈາະກົກທຳອິດ. ອັນນີ້ເຮົາເຈາະໄວ້ ມີແຕ່ພໍຈະປາດ ນັບຕັ້ງແຕ່ມື້ອື່ນເປັນຕົ້ນໄປເລີຍ ເຈາະໄປປາດຕະຫຼອດເລີຍເນາະ ຈົນກວ່ານ້ຳມັນຈະອອກ ຈຶ່ງມາໃສ່ແນວໃສ່ນ້ຳນີ້ແຫຼະ ບໍ່ວ່າຈະເປັນກະຕຸກ ຫຼືວ່າກະບັງເນາະ ໃສ່. ນີ້ແມ່ນຕົ້ນທີສອງແລ້ວ ເຈາະ ໃສ່ ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາເຈາະນີ້ ປະມານນີ້ແຫຼະ ນີ້ ອັນນີ້ບ່ອນຍອດເນາະ ອັນນີ້ມື້ອື່ນມື້ຮືເຮົາກະປາດ ຕອນເຊົ້າຕອນແລງປາດລົງ ປາດລົງ ຈົນນ້ຳມັນຈະອອກເນາະ ນ້ຳອອກຈຶ່ງເອົາພລາສຕິກອີ່ຫຍັງຕ່າງໆມາໃສ່ ຫຼືວ່າກະບັງເນາະ ນີ້ ບ່ອນນີ້ແຫຼະ ເຮົາປາດແຕ່ລະມື້ແຕ່ລະເຊົ້າ ມັນຈະອອກນ້ຳແຕ່ນີ້ ຖ້າວ່າມັນສຸດເທົ່າໂຕນີ້ ເຮົາກະປາດລົງອີກເນາະ ນີ້ ປາດລົງອີກ ແຕ່ວ່ານີ້ກະໃຊ້ເວລາດົນແຫຼະ ສ່ຳນີ້ຍາວນີ້ປະມານ 3-4 ອາທິດແຫຼະ ເຮົາປາດໂຕນີ້ນະ. ນີ້ ທາງພຸ້ນກະແມ່ນໝູ່ບ້ານບ້ານເຮົາແຫຼະນີ້ ນີ້ເຮົາຊິລົງໄປເບິ່ງຕົ້ນທີສາມອີກຢູ່ລຸ່ມ ອັນນີ້ນະ ລັກສະນະພີ່ນ້ອງ ຕາວນີ້ ຕົ້ນ ໃບມັນກະເປັນແບບນີ້ແຫຼະ ນີ້ ໂອເຄ ແລ້ວເຮົາຊິລົງໄປເຈາະກົກທີສາມອີກ ສ່ວນກົກທີສີ່ນີ້ເຮົາຈະບໍ່ໄດ້ເຈາະ ປະໄວ້. ຕອນນີ້ກະລຽບຮ້ອຍ ກົກທີສາມອັນນີ້ ເພາະວ່າເຮົາເຈາະຄົນລະກົກຄົນລະຕົ້ນນີ້ ກະແລ້ວໄວເຈາະ ເຫຼືອກົກທີສີ່ເນາະພີ່ນ້ອງເນາະ ນີ້ ໂຕນີ້ນີ້ເຮົາຍັງບໍ່ທັນໄດ້ເຈາະ ປະໄວ້ ຕອນນີ້ກະລຽບຮ້ອຍ ກຽມກັບບ້ານແລ້ວ ເພາະວ່າມັນທ່ຽງແລ້ວ ຕອນນີ້ກະທ່ຽງ. ຂາກັບນີ້ແມ່ນເຮົາຕ້ອງໄດ້ທາງເສັ້ນທາງອີກເນາະ ເພື່ອສະດວກສະບາຍເວລາເຮົາໄປປາດນ້ຳຕາວ.